ຕື່ນເຊົ້າມາເຮົາກໍໄປເລາະກິນເຂົ້າເນາະ ກ່ອນຊິໄປລ່ອງເຮືອ ເຮົາມາທີ່ຮ້ານອາລິຍາລາບແກງນີ້ແຫຼະເນາະ. ອາຫານເພິ່ນກໍແຊບເນາະ ແຕ່ວ່າຖ້າດົນເຕີບໜ້ອຍໜຶ່ງ ເພາະວ່າລູກຄ້າເພິ່ນຫຼາຍ. ເຮົາກໍສັ່ງສາມສີ່ເລື່ອງມາກິນ ກິນອີ່ມແລ້ວເຮົາກໍມານັ່ງຖ້າ ພໍຮອດເວລາຂຶ້ນລົດເນາະ. ແຕ່ວ່າບັດນີ້ກໍຮອດເວລາແລ້ວເນາະ ພວກເຮົາກໍເດີນທາງໄປນີ້ເນາະ ໄປຮອດ ຂີ່ລົງເຮືອ ໄປຮອດ ຂີ່ລົດມາປະມານ 3 ກິໂລນີ້ແຫຼະເນາະ ມາຮອດນີ້ເນາະ. ພວກເຮົາກໍກຽມເຄື່ອງ ເພິ່ນໃຫ້ໃສ່ເສື້ອຊູຊີບເດີ. ນີ້ອ້າຍຜູ້ໃສ່ເສື້ອຊູຊີບ ໂອ້ໂຫ ລ່ອງໄປຕາມທາງແນວນີ້ເນາະ ລ່ອງກໍ 3 ຊົ່ວໂມງລະ ຂີ່ຈົນເມື່ອຍຈົນປວດແຂນ ກ້າມຈົນບັກໃຫຍ່ພຸ້ນແຫຼະເນາະ. ເບິ່ງຫີນເນາະ ທຳມະຊາດອີ່ຫຼີເນາະ ຫີນຕີລັງກາໂຊປຶດ. ບັດນີ້ມາຮອດທາງນີ້ເຮົາກໍ ຫຼັງຈາກ ໂອ້ຍ ຈາກນັ້ນເຮົາກໍກັບບ້ານແລ້ວເນາະ. ບັດນີ້ມາແວ່ກິນຊີ້ນດາດສອງຜົວເມຍຢູ່ແຖວຫຼັກ 36 ນີ້ແຫຼະເນາະ. ນ້ຳຊຸບຟຣີເນາະ ໄດ້ຕັກເອງ ກິນບໍ່ໝົດ ປັບໃໝຜູ້ລະ 50,000 ກີບ. ໂອ້ໂທ້ ອະລັງການງານ ຂອງແຊບອີ່ຫຼີມື້ນີ້ ກິນເຕັມທີ່ເນາະ. ຫຼັງຈາກອີ່ມແລ້ວເຮົາກໍພາກັນກັບບ້ານເນາະ ແຕ່ວ່າທີ່ຫາໄປກວ່າຫັ້ນ ພວກເຮົາກິນຈົນແຂກອອກໝົດເລີຍເນາະມື້ນີ້. ແຊບອີ່ຫຼີເນາະ ຂອບໃຈເນາະ. ໂອ້ ແຊບ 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 ຖືກໃຈຮ້ານສອງຜົວເມຍຫຼາຍໆເດີ. ໂອ້ ຄັກ ຖືກໃຈອີ່ຫຼີເນາະມື້ນີ້.